ພໍ່ພີ່ນ້ອງ. ໄມ້ເທົ່າໃດນີ້? ໂອ້ 5,000 10 ບາດບໍ່? ແມ່ນໆ 10 ບາດ. ເອົາບໍ່ ກິນບໍ່ຕີ. ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ. ສາວສະໝອນກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງສາວສະໝອນ Channel. ໂດຍເນາະພີ່ນ້ອງ ມື້ນີ້ກະມາຢູ່ກັບສາວສະຫວັງເນາະ. ມື້ນີ້ກະຊິພາພີ່ນ້ອງໄປເບິ່ງບັນຍາກາດໃນງານບຸນແຈກຫຍ້າຂອງສາວສະຫວັງເນາະ ວ່າຊິເປັນຈັ່ງໃດພີ່ນ້ອງ ວ່າຊິຄຶກຄື້ນສ່ຳໃດເນາະ ເພາະວ່າງານອື່ນໆ ເຮົາກະເຄີຍພາພີ່ນ້ອງໄປເບິ່ງໄປຊົມແລ້ວ. ອັນນີ້ກະຊິພາມາເບິ່ງງານຂອງຍ່າສາວສະຫວັງເນາະ ວ່າຊິເປັນປະມານໃດ ແລ້ວກະຊິພາພີ່ນ້ອງໄປຟ້ອນລຳວົງສາມັກຄີ ວ່າຊິເປັນຈັ່ງໃດເນາະພີ່ນ້ອງເນາະ. ຊັ້ນກະຊິບໍ່ເວົ້າຫຼາຍ ຊັ້ນກະໄປເບິ່ງໄປຊົມນຳກັນເລີຍເນາະ ໄປ. ຈັ່ງໃດເນາະ ຫົວໜ້າເນາະ ເຊັນເຫຼົ້າຂາວຫວາ? ເຫຼົ້າຂາວກັບເຫຼົ້າຂາວ ເຫຼົ້າຂາວຜູ້ສາວງາມໃນຄົນລາວເຮົານີ້ເນາະ ພີ່ນ້ອງເນາະ. ອາດຈະຍັງມີອີກຮອບໜຶ່ງຢູ່ເນາະ ຍັງອີກຮອບໜຶ່ງເນາະ. ອີກຮອບໜຶ່ງ. ຕາມຄຳຂໍຕອບສະໜອງໃຫ້ພີ່ນ້ອງມາຈາກທາງໂຄກໃຫຍ່ ທີມງານທາງອາຈານໃຫຍ່ເພິ່ນເດີ ພີ່ນ້ອງເດີ ເພິ່ນຂໍກັນເຂົ້າມາເຊັນເຫຼົ້າຂາວ. ອັນບໍ່ມີຂອງບໍ່ເຈ້ ຕາມຄຳຂໍຕອບສະໜອງໃຫ້ສະກັດ ພີ່ນ້ອງ ມາເບິ່ງກັນທີ່ເຊັນເຫຼົ້າຂາວ ເຊັນຜູ້ສະກັດ ພີ່ນ້ອງເດີ. ໂທມາເດີພີ່ນ້ອງເດີ. ສຸກເຂົ້າອອກພີ່ນ້ອງ ອີກຮອບໜຶ່ງ. ກິນລຳກິນນະພີ່ນ້ອງເນາະ ກັບຜົນງານເພງ ເຈົ້າ ເຈົ້າ. ເອົາ ຂໍຂອບຄຸນຂອບໃຈຫຼາຍໆເດີ ທັງຫົວໜ້າອຳນວຍການໂຮງຮຽນປະຖົມສົມບູນມາຈາກທາງໂຄກໃຫຍ່ ສຸຂຸສຸຄົນກັນແລ້ວກັນເນາະ ພີ່ນ້ອງເນາະ ກັບຜົນງານເພງ ເພິ່ນຂໍກັນຕໍ່ ຈາກທີ່ຟ້ອນສາມັກຄີແລ້ວ ແລ້ວກະຊິພາພີ່ນ້ອງໄປເບິ່ງຮ້ານຂາຍ ແມ່ນ ໂດຍ ແລ້ວກະຫຼັກໆ ຂອງຜູ້ຍິງຫຼືຜູ້ຊາຍເນາະ ຫົວໜ້າເນາະ ຫຼັກໆກະຜູ້ຊາຍບໍ່? ເຈົ້າ ເຈົ້າ ໄດ້ເດີຫົວໜ້າເດີ. ຈັກໜ້ອຍເນາະຫົວໜ້າເນາະ. ຕໍ່ໄປ ຈັດໃຫ້ຕາມຄຳຂໍຕອບສະໜອງໃຫ້ທັງ ຄຸນພໍ່ເພິ່ນເນາະ ພີ່ນ້ອງເນາະ ຂໍກັນເຂົ້າມາຄອຍຈ້ອງທີ່ສາຍຝົນ ຕອບສະໜອງໃຫ້ແນ່ນອນເນາະ ພີ່ນ້ອງເນາະ ກັບຜົນງານເພງ ທີ່ຄອຍຈ້ອງສາຍຝົນເນາະ ພີ່ນ້ອງເອີຍ ຈັດໃຫ້ຕາມຄຳຂໍຕອບສະໜອງໃຫ້ເນາະ ພີ່ນ້ອງເນາະ. ລົງບໍ່ເປັນເນາະ ໄປວົງອື່ນນະ. ເຈົ້າ ເຈົ້າ. ລຳວົງສາມັກຄີຮອບຕໍ່ໄປ ຮອບນີ້ກໍຊິໄດ້ຈັດເປັນຮອບມອບເປັນກຽດໃຫ້ແກ່ທາງ ຮ້ານຄ້າຮ້ານຂາຍກໍຈະບໍ່ໄດ້ຫຼາຍປານໃດເນາະ ມີແຕ່ວົງອັນຫຼິ້ນອັນນີ້ເນາະ ໄກ່ເນາະ ໄກ່ ຕົ້ມຕຳປູປາ ໂດຍ ຫຼາຍ. ລຳວົງສາມັກຄີຮອບຕໍ່ໄປ ຮອບນີ້ກໍຊິໄດ້ຈັດເປັນຮອບມອບເປັນກຽດໃຫ້ແກ່ທາງ ຫຍັງນີ້ ສະສົວ ໄມ້ປີ້ງບໍ່? ໂດ ອັນນີ້ຕີນໄກ່ພໍ່ພີ່ນ້ອງ ໄມ້ເທົ່າໃດນີ້? ໂອ້ 5,000 10 ບາດບໍ່? ແມ່ນໆ 10 ບາດ ເອົາບໍ່ນີ້ ກິນບໍ່ຕີນີ້ ເອົາບໍ່ ຢ່າເລັກຫຼຸດ ຂ້ອຍຊິເອົານັ້ນ ອີຫຍັງນະ ຫົວໃຈບໍ່ນີ້ນະ? ອັນນີ້ ອີຫຍັງນີ້ ໄຕ ໂອ້ ໄຕ ປາໝຶກ ຫຼືວ່າຈະໄຂ່ລູກບໍ່? ໄຂ່ລູກ ອໍ ໄຂ່ລູກເພິ່ນກະເນາະ. ເຈົ້າຊິເອົາຫຍັງ? ຂ້ອຍຄືບອກຂ້ອຍ ຂ້ອຍຢາກກິນນີ້ແຫຼະ ເຫັນໄໝ? ເຫັນບໍ່? ອຸ່ນໃຫ້ແດ່ໄດ້ບໍ່? ຢາກກິນຮ້ອນໆ ເກັບອັນນັ້ນເມືອເລີຍ ເກັບທີ່ຍ່າງເມືອເລີຍ ອຸ່ນເອງໄປ ໄມ້ເທົ່າໃດ? 3,000 ເອີ ໄມ້ ໂອ້ 3,000 ແລ້ວມັນຢູ່ຖົງແຕກເດ້ ອາກາດກະໂດຍເນາະ. ກິນອັນນີ້ແຫຼະ ຜູ້ລະໄມ້ລະພໍເນາະ. ໄປ ອຸ່ນບໍ່? ອຸ່ນບໍ່? ຍ່າງເບິ່ງເນາະ. ເອົາມືຍ່າງໂລດ. ຈະເຕັ້ນລຳວົງເມື່ອຍບໍ່? ເມື່ອຍ ເມື່ອຍ. ກິນຮ້ອນໆ ພີ່ນ້ອງ. ຕ້ອງຕິດອີເວັນເນາະ. ຂາຍໝາກໂມ ແຕງໂມ. ໃສ່ນ້ຳນະ. ເປັນຈັ່ງໃດເຈົ້າເຕັ້ນລຳວົງ? ມ່ວນເດ້ຂ້ອຍ. ມ່ວນບໍ່? ແມ່ນ. ຄັ້ງແລກຂອງເຈົ້າເລີຍບໍ່ເຕັ້ນ? ໂອ້ຍ ຄັ້ງແລກເລີຍ. ສ່ວນຫຼາຍຊິບໍ່ໄດ້ເຕັ້ນລຳວົງສ່ວນຫຼາຍ. ສ່ວນຫຼາຍຊິແບບເປັນເພງແດນເພງຫຍັງຫຼາຍກວ່າເຂົາເນາະ. ແບບເຮົາໄປລຳບອກລຳວົງ ຫຼືວ່າວົງດົນຕີ ງານມາລົງຕ່າງໆ ພໍ່ແມ່ພີ່ນ້ອງ ກະມ່ວນຊື່ນກັນເນາະ ສາວສະຫວ່າງ. ສ່ວນຫຼາຍຊິບໍ່ໄດ້ເຕັ້ນນຳເຂົາ ເພາະວ່າເຂີນແດ່ວ່າຊັ້ນຊະເນາະ ເພາະວ່າມັນມີແຕ່ຄົນໃນໝູ່ບ້ານເຈົ້າຂອງແນມເບິ່ງຫັ້ນນະ. ອັນນີ້ກໍເປັນງານ ງານຍ່າເນາະ ແມ່ນ ຍ່າເພິ່ນ ງານຂອງຍ່າ ແມ່ຂອງພໍ່ວົງເນາະ. ໂດຍ ກ່ອນເພິ່ນເບິ່ງເປັນຍ່າເພິ່ນຢາກເບິ່ງ. ພໍແລ້ວບໍ່? ເປັນໄງ ແຊບຢູ່ບໍ່? ແຊບ. ເດັກນ້ອຍກໍຫຼາຍເນາະ. ແຊບໆຢູ່. າະ. ພໍ່ເພິ່ນກໍມາແຕ່ທາງມຸກດາຫານພຸ້ນເນາະ. ແມ່ນ ພໍ່ເພິ່ນກະ ເພິ່ນເດີນທາງມາຊ່ວຍເຫຼືອເຂດໜຶ່ງ ພໍ່ພີ່ນ້ອງ ເພິ່ນກໍເລີຍມາ ມາແວະ ມາແວະ ກໍເລີຍບ່າວໄຊຍົງກັບສາວສະຫວ່າງ ແລ້ວກະແມ່ສາວສະຫວ່າງກໍເລີຍເຊີນເພິ່ນອອກໄປຟ້ອນໄປມ່ວນນຳກັນເນາະ ສາວສະຫວ່າງ ເພາະວ່າເພິ່ນກໍເດີນທາງມາແຕ່ໄກເດ້ ແຕ່ມຸກດາຫານພຸ້ນ ພໍ່ພີ່ນ້ອງ. ເພິ່ນກໍຢາກມາເບິ່ງບັນຍາກາດບ້ານເມືອງເຮົາເນາະ ສາວສະຫວ່າງ. ແມ່ນ. ພໍ່ພີ່ນ້ອງເອີຍ. ເຮົາກໍເລີຍຖືໂອກາດນີ້ກໍຊວນເພິ່ນໄປຟ້ອນສາມັກຄີ ກໍເພິ່ນກໍຍິ້ມນະ. ແມ່ນ. ຈັກເພິ່ນມ່ວນຫຼືວ່າເພິ່ນເຂີນ. ເພິ່ນເວົ້າວ່າເພິ່ນມ່ວນ ເພິ່ນເຫັນມັນຢູ່ປະເທດໄທ ເພິ່ນວ່າມັນບໍ່ມີແລ້ວແບບນີ້ນະ ສາວສະຫວ່າງ. ປະເທດໄທບໍ່ມີແບບນີ້ ສ່ວນຫຼາຍ ມີກັບວົງໃຫຍ່ໆເນາະ. ສ່ວນຫຼາຍມີລົດແຫ່ເພິ່ນວ່າ. ແມ່ນໆ. ລົດແຫ່ ພໍ່ພີ່ນ້ອງ. ແລ້ວກໍເວທີໃຫຍ່ໆ ກໍສ່ວນຫຼາຍຊິບໍ່ແມ່ນແບບວ່າເພງແບບນີ້ຫັ້ນນະ. ໂດຍ. ສ່ວນຫຼາຍຊິເປັນເພງລູກທຸ່ງ ຫຼືວ່າເພງນັ້ນເນາະ. ແມ່ນໆ ສ່ວນຫຼາຍມັນກໍຊິເປັນ ຫຼືວ່າຜູ້ໃຫຍ່ເພິ່ນຊິມັກແບບອີກແບບໜຶ່ງ. ແມ່ນ ກໍມັກຕາມຍຸກຕາມສະໄໝຫັ້ນແຫຼະເນາະ. ແມ່ນ. ເຮົາກໍຄັນອະນາຄົດກໍຊິມັກໄປຊີ້ແຫຼະ. ຂາຍດີຢູ່ບໍ່? ແຂກຄົນມາກໍຫຼາຍເວີຍພີ່ນ້ອງເອີຍ ຫຼາຍບ້ານຫຼາຍເມືອງຢູ່ໄດ້ມານີ້ກໍ ມາແຕ່ເຊໂນນີ້ກໍມາ ມີ.